ແສນ ວ່າຊິຊື້ນ້ຳມັນລົດຊິໄປນັ້ນແຫຼະ. ເງິນຫຍັງຫັ້ນນະ? ເງິນທາງບ່າວຊຽງ ຜູ້ໃຫຍ່ໃຈດີຊິມາມອບໃຫ້. ອໍ ເພິ່ນມອບໃຫ້. ໂດຍ ກັບນ້ອງອອຍນັ້ນ 330,000. ເພິ່ນມອບໃຫ້ຄົນລະ 300,000. ໂດຍ 330,000. ຍັງ 200,000 ເຮົາຊື້ນ້ຳມັນລົດແລ້ວ. ໂດຍ. ພໍ່ຂ້ອຍນອນຢູ່ນັ້ນກັບແມ່ເຮົາ. ນອນຢູ່ໃສ? ນອນຢູ່ໃນພູ. ນອນຢູ່ພູເລີຍ? ໂດຍ ຄື ມື້ຄືນນີ້ກໍນອນຢູ່ພູບໍ່? ມື້ຄືນນີ້ເມືອວ່າໄປບໍ່ໄດ້ ຝົນຕົກ. ເພິ່ນມີໝ່ອງພັກໝ່ອງເຊົາບໍ່ຢູ່ພູນີ້? ເຂົາເຮັດກະຕູບສ່ຳນີ້. ເອີ ເຮັດກະຕູບ. ເອັນມັນໂທລະສັບ ອີ່ຫຍັງວະ ຄືໄອ້ເຄືອຜັກບ້ວງແທ້ ແມ່ນບໍ່? ເຄືອຫຍັງ? ເຄືອທີ່ເຮົາເອົາຍອດມັນມາຕົ້ມກິນໄດ້ແມ່ນບໍ່? ຈັກລະ ເຮົາກໍບໍ່ຮູ້. ມັນແກະໄປມັນເຄືອ ສອບໜຶ່ງ ສອບໜຶ່ງ ສອບໜຶ່ງໄດ້ຢູ່ເຄິ່ງໜຶ່ງເນາະ. ກໍເຫັນເພິ່ນເຮັດຄືຈັ່ງວ່າແອວອ່ອນເນືອບເນືອບ ເຈົ້າຄືແອວແຂງແທ້. ໃຜຈະເຫັນແອວອ່ອນ? ຮະ? ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາ ຕອນນີ້ກະຢູ່ບ້ານນ້ອງມາຍນ້ອງທາຍເພິ່ນເນາະ ພີ່ນ້ອງເອີຍ ເຂົ້າມາຫາທາງນ້ອງມາຍນ້ອງທາຍກ່ອນເນາະ. ເປັນຈັ່ງໃດເນາະ ຢູ່ຢູ່ບໍ່? ຄືງຽບແທ້. ຊຶບ ບໍ່ໄດ້ຫາໜໍ່ໄມ້ມາຕົ້ມຂາຍບໍ່ມື້ນີ້ເນາະ? ບໍ່ ມື້ນີ້ ຮະ? ບໍ່ ວ່າຊິໄປຊ່ອນຮອຍ. ຊິໄປຊ່ອນຮອຍ. ໂດຍ. ຊິໄປຢູ່ທາງໃດ ໄກບໍ່? ໂດຍ ໂດຍ ສະບາຍດີ. ສະບາຍດີ. ໂດຍ ຊິໄປຊ່ອນຢູ່ໃສ? ຊ່ອນຢູ່ພູ. ຢູ່ພູພຸ້ນ? ໂດຍ. ຄືໄປໄກແທ້. ຢາກກິນຮອຍ. ຢາກກິນຮອຍ. ໄປທາງໃດ ໄປທາງໃດກໍມີແຕ່ໝາກເດືອຍ. ໄປຮູດເຂົ້າ ວ່າເສັ້ນທາງຍັງຍາກຢູ່ ໄປບໍ່ໄດ້. ຊິໄປຮູດເຂົ້າ. ເອີ ເສັ້ນທາງ ທາງຍາກບໍ່? ໂດຍ. ມື້ນີ້ບໍ່ໄດ້ໄປຫາໜໍ່ໄມ້ມາຂາຍເນາະ? ໂດຍ. ໃສຄືວ່າຊິເອົາໄຟເອົາຫຍັງເຂົ້າ ເອົາເຂົ້າມື້ໃດ? ຍັງບໍ່ຮູ້. ຍັງບໍ່ຮູ້. ໂດຍ. ກໍດີໃຈແລ້ວ ຊິໄດ້ ໄຟ ດີໃຈແລ້ວເນາະ. ເອົາ ໂດຍ ທາງນ້າບ່າວກໍດີໃຈນຳເນາະ ຊິໄດ້ມີຟືນມີໄຟໃຊ້ແຫຼະ ຖືວ່າມີຄົບເບິດພີ່ນ້ອງເອີຍ ທາງນ້ອງເພິ່ນບັດນີ້. ຫ້ອງນ້ຳ ເຮືອນຄົວ ກະຕູບນ້ອຍໄວ້ນັ່ງເນາະ. ໂດຍ. ຍັງຂາດຫຍັງແດ່ຕອນນີ້ ສິ່ງທີ່ຢາກໄດ້ຕອນນີ້? ເຮົາຢາກໄດ້ ຢາກໄດ້ໄມ້ສີ. ຮະ? ຢາກໄດ້ຕົວ ຢາກໄດ້ຫຍັງນະ? ຢາກໄດ້ ໂອ້ ຢາກໄດ້ເຂົາໄມ້ສີເຂົ້ານັ້ນ. ອໍ ແນວສີເຂົ້າ. ໂດຍ. ຢາກໄດ້ໂຮງສີ. ໂດຍ. ວ່າຍາມເມື່ອຍ ເມື່ອແຕ່ໄປຮູດເຂົ້າ. ຢາກໄດ້ໂຮງສີເນາະ. ໂດຍ. ບໍ່ຮູ້ວ່າລາຄາເທົ່າໃດໂຮງສີ. ໂອ້ ບໍ່ເຄີຍ ຖາມລາຄາເພິ່ນຢູ່ບໍ່? ບໍ່ຮູ້. ປະມານ 10 ປາຍລ້ານພຸ້ນແຫຼະ ໂຮງສີກໍຢູ່ໃນປະມານນີ້ແຫຼະ 10 ລ້ານ ຫຼື 10 ປາຍລ້ານນີ້ແຫຼະ. ໃສພໍ່ກັບແມ່ໄປໃສຊະ? ແມ່ໄປໄຮ່ແລ້ວ ກັບນ້ອງທາຍ. ນ້ອງທາຍໄປເອົາໝາກເຜັດ ແມ່ຂ້ອຍໄປ ໄປຫາ ໄປເຮັດກະຕູບ ໄປຫາຜັກມາຂາຍຄືເກົ່າບໍ່? ໂດຍ. ແຕ່ວ່າມື້ນີ້ບໍ່ມີໜໍ່ໄມ້ໄປຂາຍບໍ່ມື້ນີ້? ບໍ່ມີ. ວານນີ້ບໍ່ໄດ້ໄປຫາບໍ່ວານ? ມື້ວານໄປຫາໜໍ່ໄມ້ກິນ. ຫາມາກິນ. ໂດຍ. ມື້ວານນີ້ທາງເອົາສຽງນັດວ່າໃຫ້ຢູ່ເຮືອນວ່າ ບໍ່ໄດ້ຢູ່ເຮືອນ ມື້ວານນີ້ວ່າຊິໄປຢູ່ໃນພູ. ອໍ ວ່າທາງບໍ່ສຽງນັດວ່າໃຫ້ຢູ່ເຮືອນ. ໂດຍ. ເພື່ອລໍໄອ້ໄຟນີ້ບໍ່? ໂດຍ. ວ່າລໍຊ່າງມາ. ບໍ່ແລ້ວຊ່າງມາບໍ່? ໂດຍ. ເພິ່ນວ່າແນວໃດ? ເພິ່ນເອົາເທົ່າໃດ? ຄ່າຟືນຄ່າໄຟ? ຍັງບໍ່ຮູ້. ຄ່າເດີນສາຍຟືນສາຍໄຟເພິ່ນເອົານຳເທົ່າໃດ? ເຮົາບໍ່ຮູ້ເຮົາ. ເຈົ້າບໍ່ຮູ້? ໂດຍ. ເຈົ້າບໍ່ໄດ້ຢູ່ນຳເພິ່ນບໍ່ຊະ ຕອນນັ້ນວ່າຊຽງເພິ່ນຖາມ? ເຮົາຢູ່ນັ້ນ ໜຶ້ງເຂົ້າ. ໜຶ້ງເຂົ້າ. ໂດຍ ພໍ່ເຮົາຢູ່. ໃຜຊະອັນນັ່ງຢູ່ເທິງກິນ? ນ້ອງຄຳພູ. ຮະ? ນ້ອງຄຳພູ. ນ້ອງຄຳພູ. ຄຳພູ. ຄຳພູ. ໂດຍ. ໃຜນ້ອງຄຳພູ? ນ້ອງ ເຂົາຊື່ເຂົາແທ້ ນ້ອງອາຣັງ. ນ້ອງຄຳພູ. ໂດຍ. ໃຊ່ເຮືອນໃດຢູ່ໃສ? ນ້ອງຢູ່ເຮືອນນ້ອງເອື້ອຍເພັດນີ້ເດ້. ອໍ ນ້ອງຂອງສາວເພັດບໍ່? ໂດຍ. ເພິ່ນມາຫຼິ້ນນຳ. ໂດຍ ວ່າໄປສອນ. ຊວນກັນໄປສອນ. ໂດຍ. ສອນມາກິນເຂົ້າທ່ຽງບໍ່? ໂດຍ. ຫຼືວ່າມາເປັນເຂົ້າແລງ? ຈັກໂມງມາໄປ? ຈັກໜ້ອຍກໍໄປ. ບໍ່ ຄັນສົມມຸດວ່າໄປແລ້ວຈັກໂມງກັບມາບັດ? ປະມານນີ້ ຈັກໂມງລະ ສ່ຳນີ້ ປະມານ ບໍ່ຮູ້ຄືກັນ. ຈົນເຖົ້າໄດ້ພໍກິນພຸ້ນແຫຼະຕິ? ຢາກໄດ້ກິນຫຼາຍ. ພໍຊິແກງກັບໜໍ່ໄມ້. ໝາກຫອຍ ໝາກຫອຍຫຍັງ ໝາກຫອຍອັນນັ້ນເຮົານີ້ບໍ່? ໂດຍ. ເອົາມາແກງໃສ່ກັບໜໍ່ໄມ້. ໂດຍ. ບໍ່ຢູ່ບໍ່ເຊົາເນາະ ເຈົ້າກະບໍ່ໄດ້ພັກຈັກເທື່ອ. ພັກ ມື້ແຕ່ໄປຫາໜໍ່ໄມ້ພັກກ່ອນເມື່ອຍ. ຈັກໜ້ອຍບໍ່ໄດ້ພັກແລ້ວ ມີແຕ່ໄປແລ້ວ. ມີແຕ່ 3 ໂມງນັ້ນແຫຼະຊິຢູ່ ເມືອແຕ່ໄຮ່ ປະມານເມືອ 3 ໂມງ ຮອດຢູ່ເຮືອນປະມານ 4 ໂມງ. ໂດຍ. ມັນໄກອີ່ຫຼີເສັ້ນທາງ. ຂ້ອຍຊິຖ້າບ່າວເພິ່ງໄປແດ່. ອໍ ທາງບ່າວເພິ່ງຊິໄປນຳບໍ່ດຽວນີ້? ໂດຍ. ໃຫ້ເຂົາແຫ້ງເສັ້ນທາງກ່ອນ ຈັກໜ້ອຍຢ້ານມັນລົ້ມ. ເອີ ບ່າວເພິ່ງຊິໄປເບິ່ງສວນ. ໂດຍ. ໄປກໍຕ້ອງເອົາລົດຈັກໄດ້ໄປເນາະ. ໂດຍ. ລົດໃຫຍ່ໄປບໍ່ຮອດບໍ່? ລົດໃຫຍ່ໄປຍັງມັນຍາກ ເສັ້ນທາງມັນບໍ່ໄດ້ກວ້າງ. ມາແຖວນີ້ ເຂົາລົດໃຫຍ່ໄປບໍ່ໄດ້ດອກ. ເສັ້ນທາງມັນຍາກ. ທາງມັນຍາກເນາະ ມັນໄປບໍ່ໄດ້. ຢ້ານຂຶ້ນພູບໍ່ເປະ ຢ້ານເຂົາຂຶ້ນບໍ່ໄດ້. ຍາກໄອ້ເສັ້ນທາງຢູ່ໄຮ່ເຮົາ. ຕ້ອງໄປຫາໜໍ່ໄມ້ຂາຍແດ່ ຕ້ອງໄປ ໄປຮູດເຂົ້າແດ່. ມີແຕ່ໄປຮູດເຂົ້າຢ່າງດຽວ ວ່າຈັກໜ້ອຍກໍບໍ່ມີຄ່າເສຍຄ່າໄຟຄ່ານ້ຳນີ້ແຫຼະ. ໂດຍ. ຊິໃຊ້ນ້ຳມັນ ນ້ຳມັນ ລົດກໍບໍ່ມີ. ຄ່ານ້ຳນີ້ເສຍເດືອນໜຶ່ງຈັກພັນເນາະ? ແຕ່ເສຍເດືອນຕອນນັ້ນ 25 25 ພັນ. ໂດຍ. ຄ່າໄຟເດ້? ຄ່າໄຟຍັງບໍ່ໄດ້ເສຍ. ຍັງບໍ່ໄດ້ເສຍ. ໂດຍ. ຕັ້ງແຕ່ມາຢູ່ນີ້ນະ? ຍັງ. ຕັ້ງແຕ່ຍ້າຍມາຢູ່ນີ້ຍັງບໍ່ໄດ້ເສຍຈັກເທື່ອບໍ່? ໂດຍ. ນັ້ນເຂົາບໍ່ໄດ້ເກັບ ເຮົາຕໍ່ແຕ່ເຮືອນເອື້ອຍນຳນັ້ນຍັງ. ສະແດງວ່າເຈົ້າຍັງບໍ່ໄດ້ເສຍຈັກເທື່ອນີ້. ໂດຍ. ຕັ້ງແຕ່ເຮັດເຮືອນຫຼັງນີ້ແລ້ວ ຕໍ່ມານີ້ຍັງບໍ່ທັນໄດ້ຈ່າຍຈັກເທື່ອເນາະ. ໂດຍ. ເອີ ໂອ້ ກໍບໍ່ແມ່ນຊິເຂົ້າ 2 ເດືອນແລ້ວບໍ່ ຈະຍ້າຍມາຢູ່ນີ້? ຮອດແລ້ວເນາະ. ຮອດ. ແຕ່ວ່າຍັງບໍ່ໄດ້ຈ່າຍ ເພິ່ນທັນມາເກັບບໍ່? ຍັງ. ຄັນສົມມຸດເພິ່ນມາເກັບກະໄດ້ເສຍແລ້ວເນາະ. ເຮົາມ້ຽນແລ້ວເງິນເຮົາ ເງິນທາງເບົາຊຽງທີ່ໃຫ້ມື້ນັ້ນ ຍັງ 2 ແສນ ວ່າຊິຊື້ນ້ຳມັນລົດຊິໄປນັ້ນແຫຼະ. ເງິນຫຍັງຫັ້ນນະ? ເງິນທາງເບົາຊຽງ ຜູ້ໃຫຍ່ໃຈດີຊິມາມອບໃຫ້. ອໍ ເພິ່ນມອບໃຫ້. ໂດຍ ກັບນ້ອງອອຍນັ້ນ 3 ແສນ 3. ເພິ່ນມອບໃຫ້ຄົນລະ 3 ແສນ. ໂດຍ 3 ແສນ 3. ຍັງ 2 ແສນເຮົາ. ເຮົາຊື້ນ້ຳມັນລົດແລ້ວ. ໂດຍ. ພໍ່ຂ້ອຍນອນຢູ່ນັ້ນກັບແມ່ເຮົາ. ນອນຢູ່ໃສ? ນອນຢູ່ໃນພູ. ນອນຢູ່ພູເລີຍ? ໂດຍ. ຄື ມື້ຄືນນີ້ກໍນອນຢູ່ພູບໍ່? ມື້ຄືນນີ້ເມືອວ່າໄປບໍ່ໄດ້ ເພິ່ນຕົກ. ເພິ່ນມີໝ່ອງພັກໝ່ອງເຊົາບໍ່ຢູ່ພູນີ້? ເຂົາເຮັດກະຕູບສ່ຳນີ້. ເອີ ເຮັດກະຕູບສ່ຳນີ້ບໍ່? ໄປໃສ່ແພບັດນີ້. ໄປໃສ່ແພບັດເອົາ. ໂດຍ ຍັງເຂົາຢາກເຮັດອັນໜຶ່ງອີກ ວ່າຊິໃສ່ເຂົ້າ ວ່າຢູ່ພາກນັ້ນນອນຊິໜຶ້ງເຂົ້າ. ໂດຍ. ວ່າມີແຕ່ໄປທ່ຽວຕະຫຼອດ ເຮົາສາມຄົນວ່າຊິໄປທ່ຽວແລ້ວພໍແລ້ວ. ມັນເມື່ອຍຕິ? ຢ້ານບໍ່ມີນ້ຳມັນລົດ. ຢ້ານບໍ່ມີນ້ຳມັນລົດ. ໄກບໍ່ຈາກນີ້ໄປ? ໄກປະມານ 5 ຫຼັກໜຶ່ງ. ໄປໆມາໆ ມັນກະບາງເທື່ອກະເຂົ້າເຮົາຫັ້ນແຫຼະເນາະ ເປັນຫ່ວງເຂົ້ານຳ ຢ້ານຄົນລັກເນາະ. ຄົນກະລັກຢູ່ບໍ່ເຂົ້າ? ບໍ່ ຢ້ານເບິ່ງ ຢ້ານໝູ ຢ້ານໜູ. ຢ້ານໝູມາກິນ. ໂດຍ. ເອີ ມັນມີໝູບໍ່? ໝູມື້ນັ້ນບໍ່ ທາງແມ່ເຮົາເຈີເຂົ້າປະມານເກົ້າໂຕ. ແປັບໜຶ່ງເນາະ ມັນມີໝູມາກິນມາຫຍັງເນາະ. ໂດຍ. ເປັນໝູ ເປັນໝູປ່ານີ້ບໍ່? ໝູປ່າ ທັງໜູ ທັງໄກ່. ໜູ ທັງໜູທັງໄກ່ ເປັນໄກ່ປ່ານີ້ບໍ່? ໂດຍ ທັງລີງກໍຫຼາຍອີ່ຫຼີ. ລີງ? ໂດຍ ລີງອີກ. ແຕ່ປີກາຍໝົດເຂົາກິນເຂົ້າເຮົາ. ເຂົານອນຢູ່ນັ້ນໄຄຢູ່. ມື້ນັ້ນແມ່ເຮົາເຈີເຂົາເກົ້າໂຕ. ໝົດເຂົາກິນມັນເຮົາ. ຄືບໍ່ເຮັດແຮ້ວໃສ່ແດ່ໜູ ກໍໄດ້ຢູ່ບໍ່ໜູ? ປີກາຍໄດ້ກິນຢູ່ ເຮົາຂາຍປີກາຍນີ້. ປີກາຍນີ້ຈົນໄດ້ຂາຍຕິ? ໂດຍ ປີນີ້ໄດ້ຈັກໂຕລະປີນີ້? ຍັງບໍ່ໄດ້ກິນຢູ່. ຍັງບໍ່ໄດ້ກິນຢູ່. ໂດຍ ຄັນໄດ້ຫຼາຍເອົາມາຂາຍໃຫ້ດາບ່າວນີ້ເດີ. ຊິໃຫ້ຫຼາຍບໍ່ໄດ້ຂາຍດອກ ຊິຝາກໃຫ້ລາບ່າວກິນແຫຼະ. ແຕ່ໝາກນີ້ກໍຫຼາຍຢູ່ໄຮ່ເຮົາ. ໝາກນີ້ບໍ່? ໂດຍ ຫຼາຍເຮົາປູກ. ບໍ່ມີໝາກຖົ່ວບໍ່? ອອກ ເຂົາເຈົ້າໝາກຖົ່ວ. ໝາກຖົ່ວ ບໍ່ຈັກໝາກຖົ່ວບໍ່? ໂອ້ຍ ມີໝົດ ເຂົາຍັງບໍ່ເປັນ. ມັນຍັງບໍ່ທັນເປັນເນາະ. ໂດຍ. ມັນເປັນໝາກຖົ່ວ ໝາກຖົ່ວງັນເນາະ. ໝາກຖົ່ວປີ ພີ່ນ້ອງ. ເປັດໃຜອັນນີ້ນະ? ເປັດນ້ອງນ້ຳບໍ່? ເຮົາມີແຕ່ສອງໂຕ. ເປັດກາບໄດ້ຕົວນີ້. ງາມເດ້ນີ້. ງາມເນາະ. ກິນເຂົ້າທ່ຽງແລ້ວບໍ່ຊັ້ນນີ້ນະ? ຊິໄປ? ຍັງ. ຍັງ? ຍັງບໍ່ໄດ້ຮູ້. ມື້ສອງເທື່ອກິນເຂົ້າ. ມື້ສ່ຳນີ້ກໍກິນເຂົ້າເຊົ້າກໍໄດ້. ສ່ຳນີ້ກິນເຂົ້າເຊົ້າ. ໂດຍ. ນ້ອງເຈົ້າໄປຮູດເຂົ້າກັບແມ່ບໍ່? ເຂົາໄປເອົາໝາກເຜັດ. ໄປເອົາໝາກເຜັດ. ແມ່ຂ້ອຍຊິເຮັດກະຕູບ. ເຮັດກະຕູບ. ເຮັດກະຕູບກັບພໍ່ເຈົ້າບໍ່? ພໍ່ຂ້ອຍໄປໃສ ເຂົາບໍ່ໄດ້ໄປ. ເພິ່ນຂີ່ລົດບໍ່ໄປນະ? ຍ່າງ. ຍ່າງເອົາ. ໂດຍ. ປາໂທ້ເນາະ. ວ່າຊິໄປສົ່ງ ເສັ້ນທາງມັນຍາກ ຂ້ອຍຢ້ານ ຢ້ານເຂົາລົ້ມ. ມື້ອື່ນຊິໄປແຫຼະ ຍາກສ່ຳໃດເຮົາກໍໄປໄດ້. ລົ້ມກໍຢືນອີກ ລົ້ມກໍຢືນອີກນະ. ເດປີກາຍນັ້ນເບິ່ງ ຕົ້ນໄມ້ເຮົາວ່າໝົດ ຕາມໝົດຕົ້ນໄມ້. ເຮົາໂລບມັນຈະຕາມ. ເຈົ້າກໍເກັ່ງເນາະເຈົ້າເນາະ ຂີ່ລົດຂຶ້ນພູຂຶ້ນຜາໄດ້. ວ່າເຫັນວ່າໃຫ້ບ່າວເພິ່ງຊິໄປ ຢ້ານບ່າວເພິ່ງ ຢ້ານເຂົາຂີ່ຢ້ານ. ລາວບ່າວບໍ່ກ້າໄປນຳດອກລາວບ່າວ. ທາງຍາກຊ່ຳບໍ່ທີ່ວ່າບ່າວ ເຈົ້າໄດ້ເບິ່ງຢູ່ບໍ່ຄລິບທີ່ວ່າບ່າວຊຽງໄປກັບນ້ອງສອນນະ? ເບິ່ງຢູ່. ທາງຍາກແນວນັ້ນບໍ່? ແມ່ນ. ປາໂທ້ ບໍ່ໄຫວແລ້ວລາວບ່າວ. ບ້ານ ເຈົ້າເຄີຍໄປບໍ່ບ້ານທີ່ວ່າ ທາງທີ່ບ່າວຊຽງເພິ່ນຊິໄປມື້ນັ້ນນະ? ບໍ່ ເຮົາເຄີຍໄປທາງນີ້ ທາງນີ້ກໍຍາກກວ່າທາງນັ້ນອີກ. ຍາກກວ່າທາງນີ້ອີກ ທາງນັ້ນອີກ. ໂດຍ. ປາ ທາງນີ້ຍາກອີກ. ແຕ່ເຈົ້າຂັບລົດໄປເອງບໍ່? ໄປເອງຕະຫຼອດທຸກປີ. ເກັ່ງເດ້ສະເຈົ້າເນາະ. ເຄີຍໄປແລ້ວລົ້ມກໍຢືນອີກ. ຈົນຕຳຕົ້ນໄມ້ກໍຢືນອີກ. ເກັ່ງ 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 ເກັ່ງ. ຍັງບໍ່ ລົດບໍ່ມີເບຣກມື້ນັ້ນ ໂອ້ຍ ຢ່າເດລີເຮົາ. ລົດບໍ່ໄດ້ມີເບຣກອີກ. ໂດຍ ຕົວນັ້ນ ໂອ້ຍ ຢ່າ. ຄັນໄປນີ້ ເອົາລົດຄັນທີ່ເພິ່ນຊື້ໃຫ້ໃໝ່ຫັ້ນບໍ່ໄປບັດນີ້? ບໍ່ ລົດປ້າຫັ້ນ. ບໍ່ນັ້ນ ແລ້ວກໍລົດອີຫ້າງ. ອັນນີ້ນະລົດປ້າເຈົ້າບໍ່ ອັນນີ້ນະ? ໂດຍ. ເຮົາຮູ້ສຶກວ່າ ເຮົາດື້ຊິຂີ່ລົດອີຫ້າງນັ້ນ ແມ່ພໍ່ຂ້ອຍນອນຢູ່ນັ້ນວ່າ ເຮົາກໍເອົາເມືອລົດອີຫ້າງນັ້ນອີກ. ວ່າເອົາເມືອ ວ່າຊິໜຶ້ງເຂົ້າ ວ່າຊິຖືເຂົ້າຢູ່ນັ້ນ. ຖືເຂົ້າໄປໃຫ້ເພິ່ນຢູ່ພຸ້ນ. ໂດຍ. ວ່າຊິຮຸດເຂົ້າ. ເຂົ້າປີນີ້ມັນບໍ່ໄດ້ງາມ ປະມານສອງທິດນັ້ນແຫຼະ. ຮູດເອົາບໍ່? ໂດຍ. ມືເຮົາບໍ່ບາດບໍ່ ເຮົາຮູດ? ບໍ່ ໃສ່ຖົງມື. ໃສ່ຖົງມື. ໂດຍ. ເຮົາກ່ຽວເອົາຊິບໍ່ດີກວ່າບໍ່? ບໍ່ເຄີຍ. ບໍ່ເຄີຍກ່ຽວເນາະ ມີແຕ່ຮູດເອົາເນາະ. ໂດຍ. ໝົດເຂົ້າສຸກແລ້ວ ເຂົ້າຫຍັງກໍໝົດສຸກແລ້ວ. ຖາມວ່າເພິ່ນວ່າຂ້ອຍຊິໄປຮູດຄືກັນເຂົ້າເຈົ້າ. ວ່າໃຫ້ທາງລະບາດເພິ່ນວ່າຊິຮູດເຂົ້າໄດ້ຫຼາຍໃຫ້ເຂົາເມືອ. ໂດຍ. ເຂົາໄດ້ໜຶ່ງເປົາໃຫ້ເຂົາເມືອໝົດ. ບໍ່ເປັນຫຍັງ ຊຸເຈົ້າເອົາໄປກິນໂລດ. ບໍ່ ກິນນຳກັນເດ້ ຊິພາໃຫ້ບ່າວ. ໂອ້ ມາແຕ່ໃສກັບໜູວະອ້າຍ ໄດ້ບໍ່? ໄປຊື້ບໍ່? ອໍ ໄປຊື້ ຊິເອົາຕຽມໄປໃສ່. ແມ່ນ. ໂອ້ ຄັກໄດ໋ນີ້ນະ. ອັນລະເທົ່າໃດນີ້ນະ? ອັນລະ 5000. ອັນ 5000. ໂດຍ. ໄປໃສ່ໜູໃນສວນ. ໂດຍ ສະບາຍດີ ສະບາຍດີ. ໃສ່ໜູໃນສວນຫັ້ນບໍ່ນີ້ນະ? ບໍ່ ຂຶ້ນຮູດເຂົ້າໄປນອນຢູ່ໄຮ່ເລີຍ. ຊິໄປນອນຢູ່ໄຮ່. ໂດຍ. ແລ້ວກໍໄປວານນີ້ກໍຝົນຕົກແຮງ. ລໍຖ້າເຂົາຢາກ ໂອ້ ໃສ່ຫຼາຍໆ ເອົາມາກິນເດີໜູ. ໂດຍ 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 ມັນໃຫ້ມັນໝານ. ມັນໝານເດີອ້າຍເດີ. ໂດຍ ໂດຍ. ມັນໝານກໍພາກຢູ່ດອກ. ຂາຍໄມ້ໄປເຂົາກໍເລີຍເຂົ້າເມືອຕອນແລກ. ໜູນີ້ເປັນໜູທ້ອງຂາວ ຫຼືເປັນໜູພຸກ? ໜູຫວາຍແຖວພູ. ໜູຫວາຍ ໂອ້ ໜູຫວາຍຄັກ. ທ້ອງຂາວແດ່. ໜູຫວາຍແດ່. ໜູຫວາຍແລ້ວຄັກ. ກໍຮອດເດືອນ 12 ນີ້ກໍມັນຊິໄດ້ຢູ່ດອກ. ໂດຍ. ໄປຊື້ກັບຊິຕຽມຂຶ້ນພຸ້ນແລ້ວນີ້ເນາະ. ໂດຍ. ໄປນອນຢູ່ພຸ້ນເລີຍເຈົ້າ. ໂດຍ. ນອນກໍບໍ່ມີນ້ຳມັນ ທ່ຽວໄປທ່ຽວມາ. ຕ້ອງນອນເນາະ. ໂດຍ. ມັນກໍໄກເຕີບຢູ່. 5 ຫຼັກ. 5 ຫຼັກກໍຄັນທາງງ່າຍໄຄຢູ່ເດ້ເນາະ. ໂດຍ. ທາງມັນຍາກ. ທາງປີນພູອີກບັດນີ້. ເຮົາກໍຊິນອນເລີຍ. ໃຫ້ແຕ່ລູກນັ້ນແຫຼະນຳ ທ່ຽວມາເນາະ. ຕາຍກໍມາຫາກັບວັນທ່ຽວ. ເກັບເກີດມາແອນມັນເກ ມັນທັກແຕ່ໄປບໍ່ເກີດອັນອາເກ. ເປັນຈັ່ງໃດທາງບໍ່ຊຽງເພິ່ນມາອັນແຈ້ງ ໂດຍ ຂ່າວດີບໍ່ວານນີ້ນະ? ຂ່າວດີຢູ່. ເພິ່ນວ່າທາງສູນໄຟຟ້າມາເບິ່ງ. ເພິ່ນຢາກຕໍ່ໄຟ. ເພິ່ນຢາກໄດ້ນຳເທົ່າໃດນະ ຄ່າໄຟ? ຄ່າໄຟກໍປະມານກໍ 6 ລ້ານ 7 ແສນ. ໂອ້ ຂຶ້ນເດ້ເນາະ. ໂດຍ. ຕອນເຮືອນນ້ອງນ້ຳມີແຕ່ 5 ລ້ານນະ. ໂດຍ. ອັນນີ້ 6 ລ້ານ 7 ແສນບໍ່? ໂດຍ. ອໍ ໂອ້ ແພງຢູ່ເດ້ເນາະ. ຄັບ ກໍມັນຍັງ ເຂົາຍັງບໍ່ມີມໍເຕີກໍຍັງ. ໂອ້ ມັນຊິລໍຕົວນັ້ນແຫຼະອ້າຍ. ໂດຍ. ເຫັນບໍ່ ເຮືອນນ້ອງນ້ຳກໍ 4-5 ເດືອນ. ໂດຍ. ຄັນບໍ່ກວ່າ. ອັນນີ້ກໍວ່າໄດ້ຍິນເຂົາວ່າ ເດືອນນີ້ແຫຼະ ວ່າຊິເດືອນໜ້ານີ້ຊິໄດ້. ເດືອນ 11. ເອົ້າ ກໍດີແລ້ວເນາະ. ໂດຍ. ຍັງ ໃຫ້ຮູ້ວ່າໄດ້ກໍດີໃຈແລ້ວເນາະ. ດີໃຈຫຼາຍ. ແຕ່ເຫັນວ່າໄດ້ບໍ່ໄດ້ກໍ ເຂົາກໍໄດ້ແຈ້ງ ກໍທາງສູນແດ່ມາເບິ່ງມື້ວານນີ້. ໂດຍ ໂດຍ. ກໍດີໃຈຫຼາຍ. ໂດຍ. ເອົາ ໂອເຄ ສະມີແຕ່ວ່າທາງອ້າຍຊິຕຽມອອກສວນເລີຍໄດ໋ນີ້ເນາະ. ໂດຍ ຕອນແລງນັ້ນແຫຼະ. ໂດຍ ໂດຍ. ຂຶ້ນໄປ ໄປ ນ້ອງມາຍໄປເອົາຂະໜົມນຳລາວາໄປ ລາວາຊື້ຂະໜົມມາຝາກໄປ. ຊື້ຂະໜົມມາຝາກນ້ອງເພິ່ນກ່ອນພີ່ນ້ອງເອີຍ. ໂອ້ ຕົ້ນໝາກພິກນ້ອຍນີ້ກໍອອກໝາກເນາະ. ໂທ້ ພີ່ນ້ອງ ທາງນີ້ຜັດເຂົ້າຈາກໆຢູ່ເນາະ. ໂດຍ ສະບາຍດີແມ່. ສະບາຍດີ. ໂດຍ. ຫາກະຂຶ້ນບໍ່ ບໍ່ໄລ່ ແມ່ນ ຫາຊິຂຶ້ນມື້ວານນີ້. ເອົາກິນນ້ຳເນາະ. ໂອ້ ເຮັດເປັນເນາະເຈົ້າກະເນາະ. ຍັງຫັ້ນແຫຼະ ໄດ້ຫຍັງກິນ? ຕຳໝາກເຜັດກິນ ຕຳໝາກເຜັດ. ໂອ້ຍເນາະ ບໍ່ເປັນຫຍັງ ພາສາຊີ ຕຳໝາກເຜັດແລ້ວວ່າ. ນອກຈາກຕຳໝາກເຜັດແລ້ວ ຢ່າງອື່ນບໍ່ມີບໍ່? ບໍ່ມີ. ໜໍ່ມົງໜໍ່ໄມ້ຕົ້ມມາແກ້ມຍັງໄຄເດ້ເນາະ. ແມ່ນ ກິນໜໍ່ໄມ້ເຈັບກະເພາະ ກິນໜໍ່ໄມ້ເຈັບກະເພາະ ກິນບັກພິກບໍ່ເຈັບບໍ່? ກໍຄືກັນ. ນ້ອງໄມ້ ຂະໜົມເດີ ມາ ລາວບ່າວຂໍໄມ້ແດ່. ນ້ອງເພິ່ນຊິໄປຊ່ອນອ້າຍຫອຍເນາະ. ໄປຫາຫອຍພີ່ນ້ອງເອີຍ. ໄປຫາຫອຍ. ຄືກິ່ນຫອມນີ້. ຮະ? ອີຫຍັງກິ່ນຫອມ? ກິ່ນຫອມເຂົ້າໄມ້ນີ້ບໍ່? ບໍ່. ຮະ? ກິ່ນຫອມ. ໂອ້ ໄປສີເອົາບໍ່ນີ້ຄືຮ້ອນ? ຂອບໃຈນະ. ບໍ່ ໄປສີເອົາບໍ່ຄືຮ້ອນນີ້ນະ? ໂດຍ. ສີເອົາ. ປສີຢູ່ໃສ? ສີຢູ່ພາກພຸ້ນ. ມັນເປັນໂຮງ ດຽວ ໂຮງສີໃຫຍ່ບໍ່? ແມ່ນ. ຍັງເອົາມາຄືໄດ້ພັດ ຄືໄດ້ຫຍັງອີກ? ພັດຫຍັງ? ອັນດຳໆນີ້ ມັນເປັນ ມັນຄືອີ່ຫຍັງດຳໆນີ້ນະ? ເອົາໄປໜັງສະກາບມັນ. ອີ່ຫຍັງ? ຮະ? ອີ່ຫຍັງແກ? ຂ້ອຍຊິຮູ້ນຳເຈົ້າບໍ່ລະບັດນີ້? ນີ້ເດ້ອາຫານນີ້ ນ້ຳ ນີ້ອາຫານນີ້ ກິນເດີ. ບໍ່ ເຈົ້າພາບບໍ່ເຮັດໃຫ້ກິນ ໃຜຊິກິນ? ຢາກກິນເຮັດໂລດລະ ບໍ່ກິນເພິ່ນແຫຼະເນາະ ວ່າຫຍອກຊື່ໆ. ຊິພັດເອົາໄປໝ່າບໍ່ນີ້ນະ? ໂດຍ. ເຮັດແອວອ່ອນໆ ນີ້ກໍພັດເຂົ້າກະ. ໂອ້ ອ່ອນແລ້ວ. ບໍ່ໄດ້ໄປຂາຍເຄື່ອງບໍ່ມື້ນີ້ແມ່? ບໍ່ມີ. ບໍ່ມີເຄື່ອງໄປຂາຍເນາະ. ອີ່ຫຍັງຊະນີ້ນະ? ຮາກໄມ້. ຮາກໄມ້ ຮາກໄມ້ດີຫຍັງອັນນີ້ນະ? ດີເປັນໝາກຄະລັງ. ດີເປັນໝາກຄະລັງ. ບ່າວຕູນມາໃຫ້. ບ່າວຕູນເອົາມາໃຫ້. ໂດຍ. ບ່າວຕູນລາວເອົາມາແຕ່ໃສ? ຄົນໄທຝາກມາ. ໂອ້ ຄົນໄທຝາກມາ. ໂດຍ. ຄົນໄທກັບຄົນລາວລືມເລີຍ. ດີມາກ. ເອົາຕົ້ມບໍ່ເດີ ເອົາຕົ້ມກິນບໍ່? ແມ່ນ ເອົາຕົ້ມ. ຜັກຫຍັງ? ອີ່ຫຍັງວະ ຄືໄອ້ເຄືອຜັກບ້ວງແທ້ ແມ່ນບໍ່? ເຄືອຫຍັງ? ເຄືອທີ່ເຮົາເອົາຍອດມັນມາຕົ້ມກິນໄດ້ແມ່ນບໍ່? ຈັກລະ ເຮົາບໍ່ຮູ້. ມັນແກະເຂົ້າໄປມັນເຫຼືອ ມັນແຫ້ວແລ້ວ. ຢາກຄືຮັງນົກແທ້ນີ້ ຮັງນົກເດ້ນີ້. ມັນຫ່ຽວແລ້ວ. ຫຶ? ບໍ່ຮູ້. ມັນຫ່ຽວ. ເພິ່ນໃຫ້ເອົາຕົ້ມເບິດເລີຍບໍ່? ແມ່ນ. ດີໝາກໄຂ່ຫຼັງຕິ. ອັນນີ້ກໍແມ່ນບໍ່? ເຈົ້າຕົ້ມກິນຈັກເທື່ອແລ້ວນີ້? ຕົ້ມດຽວນີ້. ຊິຕົ້ມດຽວນີ້. ຈັກສອບເອົາໄປສີນີ້? ສອບໜຶ່ງ. ສອບໜຶ່ງ ສອບໜຶ່ງໄດ້ຢູ່ເຄິ່ງໜຶ່ງເນາະ. ຂ້ອຍເຫັນເພິ່ນເຮັດຄືຈັ່ງວ່າແອວອ່ອນເນືອບໆ ເຈົ້າຄືແອວແຂງແທ້. ໃຜຈະເຫັນແອວອ່ອນ? ຮະ? ໃຜຈະເຫັນ? ຂ້ອຍເຫັນຜູ້ເຖົ້າເພິ່ນເຮັດຫັ້ນນະ ແຕ່ຂະເຍົາ ຂະເຍົາ ຂະເຍົາເດີຮະ. ຂະເຍົາແບບນີ້. ແອວມັນບໍ່ໄປເຈົ້າ. ຂ້ອຍເຫັນເພິ່ນເຮັດແອວໄປນຳໃດ. ເກັບດຳໆນີ້ບໍ່ອອກ. ໃນໝາກອັນທີ່ເປັນເຄືອຫັ້ນບໍ່? ແມ່ນ. ເຂົ້າຢູ່ໃນສວນຕົວນີ້ບໍ່? ບໍ່ແມ່ນ ເຂົ້າເກົ່າ ເຂົ້າຢູ່ເລົ້າຫັ້ນ. ເຂົ້າເກົ່າບໍ່? ແມ່ນ ເຂົ້າຢູ່ເລົ້າ. ໃຊ້ຊະເຂົ້າໃໝ່? ເຂົ້າໃໝ່ຢູ່ເຮືອນ. ອໍ ຍັງບໍ່ເບິດບໍ່ ເຂົ້າເກົ່າຮະ? ໝົດແລ້ວ ຍັງໜ້ອຍດຽວ. ຍັງໜ້ອຍດຽວກໍສະແດງວ່າຍັງນະ ຍັງບໍ່ເບິດ. ເອົາ ເຈົ້າວ່າເບິດແລ້ວ ວ່າຍັງໜ້ອຍດຽວ. ໂອ້ ເຮົາບໍ່ໄດ້ເບິ່ງອີກ ເຮົາເບິ່ງມື້ນັ້ນຍັງໜ້ອຍດຽວ. ຊິພາໄປເບິ່ງ. ໝົດແລ້ວ. ບໍ່ ນ້ອງນ້ຳວ່າຂ້ອຍຟັງຍາກຫັ້ນນະ ເບິດແລ້ວ ຍັງໜ້ອຍດຽວ. ສີແລ້ວກໍຕ້ອງມາເກັບຕົວນີ້ອອກອີກເນາະ. ໜຶ້ງຄືກັນເດີ ຈັກວ່າແຊບບໍ່ຈັກບໍ່? ແຊບແລ້ວ. ຮະ? ມັນກິນໄດ້ບໍ່ ອັນໃນດຳໆນີ້ກະ? ກິນໄດ້. ຄືບໍ່ໜຶ້ງໃສ່ເດີ? ໜຶ້ງໃສ່ ເຮົາບໍ່ໄດ້ເກັບມັນ. ອ້າວ ເຈົ້າບໍ່ໄດ້ເກັບອອກບໍ່? ບໍ່. ອ້າວ ເຈົ້າເກັບຫຍັງຊະອອກ? ເກັບໄປເກັບຊະຣອນ. ໃຊ່ ເກັບໂຕທີ່ມັນ ໄອ້ ແມ່ນ ສີບໍ່ຫຼອດ ເຂົ້າ ຂົ້າເປືອກ ຫຼືວ່າເຂົ້າກາກເພິ່ນເອີ້ນເນາະ. ກາກ. ເຂົ້າກາກ ພາສາລາວເພິ່ນເອີ້ນເຂົ້າກາກ ທີ່ວ່າ ສະລໍ. ເອົາ ຄັນວ່າແບບວ່າເຮົາອັນນັ້ນ ມັນກໍເພິ່ນເອີ້ນເປັນເຂົ້າເປືອກ ອັນນີ້ເອີ້ນເຂົ້າສານ. ຄັນວ່າມັນຢູ່ໃນເຂົ້າສານນີ້ ເພິ່ນເອີ້ນເຂົ້າກາກ. ພາສາລາວເຮົາເອີ້ນນີ້ ອາເຊາະ. ອາເຊາະ. ໂຕນີ້ສະລໍ. ສະລໍ. ເອົ້າ ເປັດກິນໄປເລີຍເນາະ ພີ່ນ້ອງເອີຍ. ເອົາຂະໜົມໃຫ້ນ້ອງນ້ຳກັນ. ເອົາ ພັດເມື່ອຍໆ ກິນຂະໜົມກ່ອນ. ໃຈເດີ. ໂດຍ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວລາຍກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ພົບເຈີກັນໃນຄລິບໜ້າເດີເນາະ. ສຳລັບຄລິບນີ້ໄປລະ ສະບາຍດີເດີນ້ອງນ້ຳເດີເນາະ. ໄປພີ່ນ້ອງເອີຍ.